ເພິ່ນມີແຈ້ງການອອກມາເນາະ ພີ່ນ້ອງເນາະ, ແຈ້ງການມາຈາກນະຄອນຫຼວງວໍຊິງຕັນ ດີຊີ ຂອງວັນທີ ເຮລໂລ ເຮລໂລ ສະບາຍດີທຸກຄົນ. ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ, ສະບາຍດີເອັຟຊີທີ່ທັງພາຍໃນ ແລະ ຕ່າງປະເທດເນາະ ພີ່ນ້ອງເນາະ. ມື້ນີ້ແມ່ບ້ານມີຂ່າວມາແຈ້ງພີ່ນ້ອງ. ຂ່າວນັ້ນແມ່ນຂ່າວຫຍັງຮູ້ບໍ່? ວັນນີ້ທີ່ລໍຄອຍ ທີ່ຫຼາຍໆຄົນຢູ່ສະຫະລັດອາເມລິກາ ລໍຄອຍຟັງຂ່າວຈາກສະຖານທູດລາວປະຈຳສະຫະລັດອາເມລິກາເນາະ ພີ່ນ້ອງ. ມື້ນີ້ແມ່ບ້ານກໍໄດ້ຍິນຂ່າວວ່າ ທາງສະຖານທູດອາເມລິກາປະຈຳຢູ່ທີ່ສະຫະລັດອາເມລິການັ້ນ ເພິ່ນມີແຈ້ງການອອກມາເນາະ ພີ່ນ້ອງເນາະ, ແຈ້ງການມາຈາກນະຄອນຫຼວງວໍຊິງຕັນ ດີຊີ ຂອງວັນທີ 25 ເດືອນມີນາ 2025. ແຈ້ງການນັ້ນຈະເປັນແນວໃດ ແມ່ບ້ານຈະມາອ່ານໃຫ້ຟັງ. ຫຼັງຈາກນັ້ນເຮົາຈະມາສະຫຼຸບແຈ້ງການໄປພ້ອມໆກັນເນາະ ພີ່ນ້ອງເນາະ. ບໍ່ເວົ້າຫຼາຍຢາຍຫ່າງເດີ, ແມ່ບ້ານຈະອ່ານໃຫ້ຟັງເນາະ. ຕັ້ງໃຈຟັງ, ຟັງແບບ ແລະ ພິຈາລະນາໄປນຳກັນເນາະ ພີ່ນ້ອງ ວ່າໃນເນື້ອໃນຂໍ້ຄວາມນັ້ນວ່າໝາຍເຖິງຫຍັງ, ເພິ່ນເວົ້າເຖິງຫຍັງ. ເຮົາຈະມາອ່ານແຈ້ງການໄປພ້ອມກັນເລີຍເນາະ. ເຖິງພົນລະເມືອງລາວທີ່ດຳລົງຊີວິດຢູ່ສະຫະລັດອາເມລິກາ. ໃນຫຼາຍປີທີ່ຜ່ານມາ, ພົນລະເມືອງລາວໄດ້ເດີນທາງເຂົ້າມາທ່ອງທ່ຽວ ແລະ ຢ້ຽມຢາມ ແລະ ສຶກສາຮ່ຳຮຽນຢູ່ສະຫະລັດອາເມລິກາ ເປັນຈຳນວນເພີ່ມຂຶ້ນໃນແຕ່ລະປີ ໂດຍໄດ້ຮັບວີຊາປະເພດຕ່າງໆ ອີງຕາມລະບຽບການຂອງລັດຖະບານສະຫະລັດອາເມລິກາ. ພາຍຫຼັງການຢ້ຽມຢາມ ຫຼື ສຳເລັດພາລະໜ້າທີ່ແລ້ວ, ພົນລະເມືອງລາວສ່ວນໃຫຍ່ແມ່ນໄດ້ເດີນທາງກັບຄືນປະເທດ, ແຕ່ກໍມີຈຳນວນບໍ່ໜ້ອຍຍັງສືບຕໍ່ດຳລົງຊີວິດຢູ່ສະຫະລັດອາເມລິກາ ແລະ ບໍ່ຄືນກັບປະເທດ ຍ້ອນສະພາບໃນຕົວ ແລະ ນອກຕົວ, ແລ້ວບາງຄົນກໍຍັງດຳລົງຊີວິດຢູ່ກັບພີ່ນ້ອງເນາະ ພີ່ນ້ອງ. ອີງໃສ່ຂໍ້ມູນອັນດີງາມ, ອີງໃສ່ມູນເຊື້ອອັນດີງາມ, ການພົວພັນຮ່ວມມືສອງຝ່າຍ ລາວ-ອາເມລິກາໃນໄລຍະຜ່ານມາ, ລັດຖະບານສະຫະລັດອາເມລິກາກໍໄດ້ເຫັນໃຈ ແລະ ຜ່ອນຜັນໃຫ້ແກ່ພົນລະເມືອງລາວທີ່ຍັງຕົກຄ້າງຢູ່. ບາງຄົນກໍຢູ່ກັບຍາດຕິພີ່ນ້ອງເນາະ. ນັບຕັ້ງແຕ່ຕົ້ນປີ 2025 ເປັນຕົ້ນມາ, ລັດຖະບານໃໝ່ຂອງສະຫະລັດອາເມລິກາໄດ້ຖືສຳຄັນການດຳເນີນນະໂຍບາຍເນລະເທດຜູ້ອາໄສແບບຜິດກົດໝາຍອອກນອກປະເທດ, ເຮັດໃຫ້ສະພາບການພາຍໃນອາເມລິກາມີການປ່ຽນແປງຢ່າງໄວວາ, ເພາະພາກສ່ວນທີ່ກ່ຽວຂ້ອງຂອງອາເມລິກາໄດ້ດຳເນີນມາດຕະການຕ່າງໆ ເປັນຕົ້ນແມ່ນການຈັບກຸມ ແລະ ການສົ່ງຕົວຄົນຕ່າງປະເທດທີ່ອາໄສຢູ່ແບບຜິດກົດໝາຍອອກນອກປະເທດ ຕາມການລາຍງານຂອງຂ່າວສານສື່ມວນຊົນ, ບໍ່ວ່າການອອກຂ່າວສານຕາມທີວີ ຫຼືວ່າຂ່າວສານທາງອອນລາຍເນາະ. ສະນັ້ນ ເພື່ອຜົນປະໂຫຍດ ແລະ ຄວາມປອດໄພຂອງພົນລະເມືອງລາວ, ສະຖານເອກອັກຄະລັດຖະທູດແຫ່ງ ສປປ ລາວ ທີ່ນະຄອນຫຼວງວໍຊິງຕັນ ດີຊີ ຈຶ່ງຮຽກຮ້ອງໃຫ້ພົນລະເມືອງລາວທີ່ອາໄສຢູ່ສະຫະລັດອາເມລິກາແບບບໍ່ຖືກຕ້ອງຕາມລະບຽບ ແລະ ກົດໝາຍ ໃຫ້ພ້ອມກັນທົບທວນ ແລະ ພິຈາລະນາການເດີນທາງກັບຄືນປະເທດແບບສະໝັກໃຈໂດຍທັນທີ ເພື່ອຫຼີກລ່ຽງການຈັບກຸມຄຸມຂັງ ແລະ ຂຶ້ນບັນຊີເນລະເທດອອກປະເທດ, ຖືກບັງຄັບສົ່ງຕົວກັບປະເທດຂອງເຈົ້າໜ້າທີ່ທາງການຂອງສະຫະລັດອາເມລິກາ. ທັງນີ້ເພື່ອຄວາມປອດໄພໃນອະນາຄົດ ຍັງອາດຈະມີໂອກາດເດີນທາງມາສະຫະລັດອາເມລິກາໄດ້ອີກ, ກໍຄືເພື່ອຮັກສາໂອກາດບໍ່ໃຫ້ຖືກຕົກຢູ່ໃນບັນຊີບຸກຄົນ, ກຸ່ມຄົນທີ່ບໍ່ເພິ່ງປາດຖະໜາທີ່ຖືກບັນທຶກເຂົ້າໃນບັນຊີຫ້າມເຂົ້າປະເທດສະຫະລັດອາເມລິກາຕະຫຼອດຊີວິດ. ສະຫຼຸບ ສຳລັບທ່ານໃດທີ່ມີຈຸດປະສົງຂໍກັບຄືນປະເທດແບບສະໝັກໃຈ, ເຈົ້າໜ້າທີ່ ຫຼື ການຈັດຕັ້ງຈະບໍ່ປັບໃໝໃສ່ໂທດແຕ່ປະການໃດ, ເພາະຖືວ່າບຸກຄົນທີ່ໃຫ້ການຮ່ວມມືທີ່ດີ. ສະຖານເອກອັກຄະລັດຖະທູດ ກຽມພ້ອມທີ່ຈະໃຫ້ຄຳປຶກສາ ແລະ ຊ່ວຍເຫຼືອທ່ານໃນການກັບຄືນປະເທດ. ຊຶ່ງທ່ານສາມາດຕິດຕໍ່ປະສານງານຫາພະນັກງານທີ່ຮັບຜິດຊອບໄດ້ເນາະພີ່ນ້ອງ. ເຮົາຈະຂຶ້ນທີ່ຢູ່ ເບີໂທ ແລ້ວກໍອີເມວຂຶ້ນຕາມໜ້າຈໍເນາະ. ຖ້າຫາກວ່າທ່ານໃດມີຄວາມສົນໃຈທີ່ແບບວ່າຢາກຕິດຕໍ່ທາງສະຖານທູດ, ບັດນີ້ເຮົາກໍຈະມາສະຫຼຸບເນາະ. ສະຫຼຸບເນື້ອໃນໃຈຄວາມທີ່ແມ່ບ້ານອ່ານມາໃຫ້ຟັງວ່າ ທາງເອກອັກຄະລັດຖະທູດລາວປະຈຳຢູ່ສະຫະລັດອາເມລິກາເນາະ ເພິ່ນມີຄວາມເປັນຫ່ວງເປັນໃຍຕໍ່ພໍ່ແມ່ພີ່ນ້ອງພົນລະເມືອງລາວເຮົາທີ່ອາໄສຢູ່ສະຫະລັດນີ້. ຖ້າຫາກວ່າຜູ້ໃດຕ້ອງການຢາກກັບບ້ານ ຢາກແບບວ່າມີຄວາມສະໝັກໃຈຢາກກັບບ້ານຫັ້ນນະ ທາງລັດຖະບານເພິ່ນຫັ້ນກໍຈະມີຂໍ້ພິຈາລະນາ ມີຄວາມຊ່ວຍເຫຼືອເນາະ. ເຮົາກໍຕິດຕໍ່ເຂົ້າໄປໃນທາງສະຖານທູດລາວທີ່ປະຈຳຢູ່ວໍຊິງຕັນ ດີຊີ ນັ້ນ ເຮົາກໍໄປປຶກສາເພິ່ນວ່າ ໜຶ່ງ ສອງ ສາມ ວ່າເປັນແນວໃດ. ຄືສົມມຸດວ່າບາງຄົນຄິດບໍ່ອອກວ່າຊິໂທໄປຖາມຫຍັງ ເຮົາກໍອາດຈະໂທໄປຖາມວ່າ ຖ້າຫາກວ່າເຮົາຊິກັບບ້ານເນາະ ເຮົາຕ້ອງຕຽມຕົວແບບໃດ ເຮົາຕ້ອງມີເອກະສານຫຍັງແດ່ ເພາະວ່າຄົນທີ່ມີລາຍຊື່ຖືກສົ່ງກັບແນ່ນອນແລ້ວບໍ່ມີເອກະສານໃນການເດີນທາງ, ພາສະປອດກໍບໍ່ມີ, ບັດຂຽວກໍບໍ່ມີ ເພາະວ່າຖືກເຈົ້າໜ້າທີ່ທາງສະຫະລັດເພິ່ນຍຶດໄປແລ້ວເນາະ. ເຮົາກໍໂທເຂົ້າໄປສອບຖາມທາງສະຖານທູດ ບອກຊື່ ບອກສຽງ ບອກຈຸດປະສົງໃນການເດີນທາງວ່າ ເຮົາຕ້ອງການເດີນທາງແບບໃດເນາະ, ມີຫຍັງແດ່ທີ່ເຮົາຕ້ອງຕຽມ ແລະ ເຮົາສາມາດເອົາຫຍັງກັບຄືນປະເທດລາວໄດ້ແດ່ເນາະ. ອັນນີ້ແມ່ນຄຳຄິດຄຳເຫັນຂອງແມ່ບ້ານເນາະ, ບາງຄົນກໍຄິດບໍ່ອອກວ່າຊິຖາມຫຍັງ. ແມ່ນ. ບັດນີ້ເນື້ອໃນໃຈຄວາມເພິ່ນບອກວ່າ ໃຫ້ທຸກຄົນທົບທວນເນາະ, ເພິ່ນວ່າເພິ່ນກໍບໍ່ໄດ້ບັງຄັບ ແຕ່ວ່າໃຫ້ເຮົາທົບທວນ ໝາຍຄວາມວ່າໃຫ້ເຮົາພິຈາລະນາວ່າເຮົາຄວນກັບ ຫຼືເຮົາບໍ່ຄວນກັບ ຫຼືເຮົາຊິຖ້າໃຫ້ເຂົາມາຈັບ ແລ້ວເຮົາຈຶ່ງກັບ ຫຼືເຮົາຊິກັບເອງດ້ວຍຄວາມສະໝັກໃຈ. ຖ້າຫາກວ່າເຮົາກັບເອງດ້ວຍຄວາມສະໝັກໃຈ ແລ້ວເລື່ອງປີ້ຍົນເດ້ ຄ່າເດີນທາງເດ້ ໃຜເປັນຄົນຮັບຜິດຊອບ? ເຮົາຕ້ອງຮັບຜິດຊອບເອງບໍ່ ຫຼືວ່າທາງສະຖານທູດເພິ່ນມີການຊ່ວຍເຫຼືອໃນການເດີນທາງ? ເຮົາກໍຖາມໄປ. ອັນນີ້ແມ່ນຄຳຖາມເນາະພີ່ນ້ອງເນາະ. ເຮົາຢາກຮູ້ຫຍັງເຮົາກໍຖາມ ເພາະວ່າຄຳຖາມມັນບໍ່ຜິດເນາະ ເພາະວ່າເຮົາບໍ່ຮູ້. ແລ້ວອີກຢ່າງໜຶ່ງ ເພິ່ນບອກວ່າໃຫ້ເຮົາທົບທວນພິຈາລະນາ, ເຮົາກໍຄິດເບິ່ງວ່າຊີວິດເຮົາຊິກັບໄປຢູ່ເມືອງລາວນັ້ນ ຖ້າຫາກວ່າເຮົາກັບໄປຢູ່ລາວເດ້ ແລະ ເລື່ອງໜັງສື, ເວລາເຮົາໄປຮອດເມືອງລາວ ເຮົາຊິໄປພັກຢູ່ໃສ? ຫຼັງຈາກເວລາເຮົາໄປຮອດລາວແລ້ວເນາະ ເຮົາຕ້ອງໄປພັກເຊົາຢູ່ບ່ອນໃດ ແບບວ່າບ່ອນຢູ່ຊົ່ວຄາວ, ເພິ່ນຈະຕ້ອງກັກໂຕເຮົາຢູ່ຈັກມື້? ຫຼືວ່າຄັນເຮົາບໍ່ມີພີ່ມີນ້ອງມາຮັບເອົາເຮົາເດ້ ເຮົາຕ້ອງເຮັດແນວໃດ? ທາງການລາວມີບ່ອນຮອງຮັບເຮົາແບບໃດ ຖ້າຫາກວ່າເຮົາບໍ່ມີຍາດຕິພີ່ນ້ອງເລີຍ? ຄືຍົກຕົວຢ່າງຄືນາງມາຍ່າງເນາະ ລາວບໍ່ມີພີ່ນ້ອງ ລາວກໍຍັງຢູ່ທີ່ສະຖານທີ່ບ່ອນທີ່ເພິ່ນໃຫ້ພັກເຊົາ ບ່ອນສູນກັກໂຕວ່າຊັ້ນຊະ. ແຕ່ວ່າຄືກໍລະນີນີ້ເນາະ ທາງລັດຖະບານລາວເພິ່ນເວົ້າວ່າ ການຈັດຕັ້ງ ເພິ່ນບອກວ່າ ການຈັດຕັ້ງຈະບໍ່ມີການປັບໃໝ ຫຼື ໃສ່ໂທດແຕ່ປະການໃດ ເພາະວ່າເຮົາຍິນຍອມສະໝັກໃຈເພື່ອຈະກັບບ້ານ, ຖືວ່າເຮົາມີຄວາມເຫັນດີເຫັນພ້ອມນຳລັດຖະບານລາວທີ່ເຮົາຈະກັບບ້ານເນາະ. ອັນນີ້ກໍແມ່ນເຮົາກໍໄປພິຈາລະນາເບິ່ງວ່າ ເຮົານີ້ແມ່ນພ້ອມແລ້ວບໍ່ທີ່ຈະກັບບ້ານ ຫຼືວ່າເຮົາຊິຢູ່ໄປອີກຈັກໜ່ອຍ ຫຼືວ່າເຮົາຊິຖ້າໃຫ້ເຈົ້າໜ້າທີ່ມາຈັບ ແລ້ວເຮົາຈຶ່ງກັບຄືນເນາະ. ເພາະວ່າເນື່ອງຈາກວ່າກໍຄືເພິ່ນວ່າ ໃນໄລຍະປີ 2025 ນີ້ເນາະ ການປ່ຽນແປງຢູ່ທາງສະຫະລັດອາເມລິກາ ເລື່ອງລະບຽບກົດໝາຍ ມັນມີການປ່ຽນແປງຢ່າງໄວວາ ກໍຄືພໍ່ຕູ້ທຣຳເນາະ ສາມມື້ດີສີ່ມື້ໄຂ້ ລາວຢາກປ່ຽນລາວກໍປ່ຽນ ລາວຕື່ນຂຶ້ນມາແຕ່ລະມື້ກໍມີການປ່ຽນແປງ ກໍຄືພວກເຮົາລໍຖ້າ ຫຼາຍໆຄົນຢູ່ສະຫະລັດອາເມລິກາກໍເລີຍມີການລໍຖ້າວ່າ ໂອ້ ປານໃດທາງການລາວເພິ່ນຈັ່ງຊິອອກມາແຈ້ງການເນາະ. ມື້ນີ້ເພິ່ນກໍໄດ້ອອກມາແຈ້ງການໃຫ້ທຸກຄົນໄດ້ຮັບຮູ້ວ່າ ທາງລັດຖະບານເຮົາເນາະ ເພິ່ນກໍບໍ່ໄດ້ປ່ອຍປະລະເລີຍພົນລະເມືອງລາວເຮົາ ເພິ່ນກໍມີຄວາມເປັນຫ່ວງເປັນໃຍຄວາມປອດໄພຂອງພົນລະເມືອງລາວ. ຖ້າຫາກວ່າ ຜູ້ໃດຕ້ອງການກັບຄືນປະເທດ, ກັບໄປເລີ່ມຕົ້ນຊີວິດໃໝ່ ກໍສາມາດຕິດຕໍ່ເພິ່ນໄດ້. ໃຫ້ເຮົາຈື່ໄວ້ວ່າເພິ່ນບອກວ່າໃຫ້ທົບທວນເນາະ, ບໍ່ມີການຈັບກຸມຄຸມຂັງ, ບໍ່ມີການປັບໃໝ ແລ້ວກໍບໍ່ມີການໃສ່ໂທດ. ໝາຍຄວາມວ່າເຮົາກັບເມືອບ້ານດ້ວຍຄວາມສະຫວັດດີພາບ. ທາງລັດຖະບານລາວເຮົາເນາະ ຖືວ່າເພິ່ນໃຫ້ໂອກາດພົນລະເມືອງລາວເຮົາໄປເລີ່ມຕົ້ນຊີວິດໃໝ່ ກໍຄື ຖ້າຫາກວ່າຜູ້ໃດເນາະ ມີແບບວ່າ ມີແນວທາງເພື່ອຢາກໄປພັດທະນາຕົວເອງຢູ່ບ້ານເຮົາເນາະ ກໍຄືແບບວ່າໄປເລີ່ມຕົ້ນເຮັດທຸລະກິດສ່ວນຕົວບໍ ໄປເລີ່ມຕົ້ນຊີວິດໃໝ່ ໄປສ້າງສາສິ່ງທີ່ແບບວ່າພັດທະນາເຮົາເອງນີ້ແຫຼະ. ກ່ອນເຮົາຊິໄປພັດທະນາປະເທດ ເຮົາຕ້ອງພັດທະນາຕົວເຮົາເອງກ່ອນ. ຖ້າຫາກວ່າເຮົາພັດທະນາເຮົາເອງໄດ້ ທຸກຢ່າງເສດຖະກິດມັນກໍຄ່ອຍດີຂຶ້ນເນາະ, ມັນເລີ່ມຕົ້ນທີ່ຕົວເຮົາເອງ. ບັດນີ້ອີກກໍລະນີທີສອງ ຄັນເພິ່ນມາຈັບເຮົາເດ້ ເພິ່ນປະກາດອອກມາວ່າ ຄັນເຂົາເຈົ້າໄປຈັບເອົາໄດ້ນີ້ ເຂົາເຈົ້າຊິບໍ່ມີໂອກາດເຂົ້າມາປະເທດອາເມລິກາອີກນະ. ອະທິບາຍໃຫ້ພີ່ນ້ອງຟັງແດ່. ກໍລະນີທີ່ທາງລັດຖະບານລາວເຮົາເນາະ ເພິ່ນບອກວ່າ ກໍລະນີທີ່ເຮົາຍອມທີ່ແບບວ່າຍອມກັບບ້ານດ້ວຍຕົວເອງ ຄື self deport ກໍຄືຍິນຍອມທີ່ຈະກັບບ້ານ ແບບວ່າ ຊິວ່າຈັ່ງໃດວະ ສະໝັກໃຈເນາະ ພາສາລາວວ່າ ຄັນເຮົາສະໝັກໃຈກັບບ້ານດ້ວຍຕົວເອງ ເພື່ອຮັກສາສິດທີ່ເຮົາຈະກັບຄືນມາອາເມລິກາໄດ້ອີກ ເພິ່ນວ່າເດ້. ເພິ່ນບອກມາແນວນັ້ນ. ແມ່ນ ເພິ່ນບອກມາແນວນັ້ນ ເພິ່ນເວົ້າວ່າ ໃຫ້ພ້ອມກັນທົບທວນ ແລະ ພິຈາລະນາການເດີນທາງກັບຄືນປະເທດແບບສະໝັກໃຈໂດຍທັນທີ ເພື່ອຫຼີກລ່ຽງການຈັບກຸມຄຸມຂັງ ແລະ ຫຼີກລ່ຽງການຂຶ້ນບັນຊີເນລະເທດອອກຈາກປະເທດ, ແມ່ນ ຖືກບັງຄັບສົ່ງຕົວກັບປະເທດໂດຍເຈົ້າໜ້າທີ່ທາງການຂອງສະຫະລັດອາເມລິກາເນາະ. ອັນນີ້ແມ່ນຫຼີກລ່ຽງ ຖ້າຫາກວ່າເຮົາສະໝັກໃຈ, ຖ້າຫາກວ່າເຮົາບໍ່ໄດ້ສະໝັກໃຈ ແມ່ນຖ້າຫາກວ່າເພິ່ນມາຈັບເຮົາແລ້ວສົ່ງຄືນເນາະ ໝາຍຄວາມວ່າສິດທິ ຫຼືວ່າໂອກາດໃນການກັບຄືນມາອາເມລິການະ ແມ່ນບໍ່ມີອີກແລ້ວ, ຖືວ່າເຂົາເຈົ້າຕັດອອກຈາກບັນຊີ. ຄັນເຮົາສະໝັກໃຈໄປເອງ, ສະໝັກໃຈກັບບ້ານ, ບາງຄົນກໍອາດຈະມີໂອກາດໄດ້ກັບຄືນມາສະຫະລັດອາເມລິກາອີກ. ແຕ່ວ່າທີ່ຜ່ານມາເນາະ ຜູ້ໃດທີ່ overstay ຢູ່ສະຫະລັດອາເມລິກາແລ້ວກັບຄືນເມືອ ແບບວ່າຢູ່ເກີນ ໝາຍຄວາມວ່າຜິດກົດໝາຍ ແຕ່ວ່າເຮົາສະໝັກໃຈກັບບ້ານໂດຍທີ່ລັດຖະບານເຂົາເຈົ້າສະຫະລັດນີ້ບໍ່ໄດ້ຈັບສົ່ງເນາະ 10 ປີ ມີສິດສາມາດສຳພາດກັບຄືນມາສະຫະລັດອາເມລິກາໄດ້ເນາະ ເພາະວ່າທຸກໆ 10 ປີແມ່ນເຂົາເຈົ້າຈະລົບລ້າງຂໍ້ມູນທີ່ວ່າເຮົາເຄີຍຢູ່ເກີນ ແລະ ເຮົາສາມາດມາເລີ່ມຕົ້ນໃໝ່ໄດ້ຫຼັງຈາກ 10 ປີເນາະ ໄປຂໍສຳພາດມາໃໝ່ໄດ້. ອັນນີ້ກະເຮົາກະເອົາແນ່ນອນບໍ່ໄດ້ແລ້ວພີ່ນ້ອງ ເພາະວ່າເພິ່ນປ່ຽນກົດໝາຍຕະຫຼອດຫັ້ນນະ ແຕ່ລະເລືອກຕັ້ງ president ແຕ່ລະ president ມາ ເພິ່ນກະມີຄວາມປ່ຽນແປງໄປ. ແມ່ນໆ ເຮົາກະໄດ້ແຕ່ຟັງ ເຮົາຊິ ອັນນີ້ຄັນສົມມຸດວ່າ ອັນນີ້ແມ່ນຄວາມຄິດເຫັນຂອງແມ່ບ້ານເອງເນາະ ພີ່ນ້ອງເນາະ ອັນນີ້ແມ່ນຄວາມຄິດເຫັນເນາະ ມັນຄືຄ້າຍໆວ່າມັນຄືນະໂຍບາຍຂອງພໍ່ຕູ້ທຣຳ ອັນທີ່ທາງສະຖານທູດລາວເຮົາແຈ້ງອອກມາເນາະ ມັນຄ້າຍໆຄືພາສາລາວວ່າລໍ້ເສືອອອກຖ້ຳ. ເຮົາກໍບໍ່ຮູ້ເນາະວ່າ ຄັນສົມມຸດວ່າເຮົາກັບບ້ານເອງແມ່ນບໍ່ ເຮົາເມືອ ເຮົາສະໝັກໃຈເມືອເອງ ແນ່ນອນແລ້ວວ່າຄັນເຮົາເມືອເອງອີກ 10 ປີ ເຮົາຄືຊິບໍ່ຄືນມາລະ ເພາະວ່າເຮົາໄປສ້າງສາພັດທະນາຊີວິດເຮົາແລ້ວເນາະ. ແລ້ວເຮົາຊິກັບຄືນມາເຮັດຫຍັງຕັ້ງ 10 ປີ ກັບຄືນມາກໍເຖົ້າລະ. ແມ່ນໆໆ ຄັນສົມມຸດວ່າເຮົາອາຍຸຍັງໜຸ່ມຍັງນ້ອຍ ສົມມຸດວ່າເຮົາກັບເມືອເມືອງລາວຕອນອາຍຸ 25 ຊະໄປ ອີກ 10 ປີ 35 ກໍຍັງພໍກັບມາເຮັດການ 60 ແລ້ວຖືກສົ່ງກັບເນາະ ອີກ 10 ປີກໍ 70 ແລ້ວ ນັ່ງຍົນມາກໍຊິບໍ່ໄຫວແລ້ວເນາະພີ່ນ້ອງເນາະ. ອັນນີ້ແມ່ນເພິ່ນເວົ້າວ່າໃຫ້ເຮົາທົບທວນພິຈາລະນາເນາະພີ່ນ້ອງ. ແມ່ນ ອັນນີ້ເຮົາກະຕາມການແຈ້ງການເນາະ ເຮົາກໍມາແຈ້ງການໃຫ້ທຸກຄົນໄດ້ຮູ້. ອັນນີ້ກໍແມ່ນ ວັນນີ້ທີ່ລໍຄອຍ ທີ່ເຮົາຕ້ອງການຢາກຮູ້ວ່າ ທາງລັດຖະບານລາວເພິ່ນມີຄຳຄິດຄຳເຫັນແບບໃດ, ເພິ່ນມີນະໂຍບາຍແນວໃດຕໍ່ພົນລະເມືອງລາວຢູ່ສະຫະລັດ ສຳລັບຄົນທີ່ຢູ່ເກີນ ຫຼືວ່າຄົນທີ່ເຮັດຜິດກົດໝາຍ. ມື້ນີ້ເພິ່ນກໍໄດ້ມາແຈ້ງການໃຫ້ພວກເຮົາຮູ້. ເດືອນແລ້ວນີ້ເຮົາຮູ້ຜູ້ໜຶ່ງຢູ່ໃນເມືອງຟອດເວີດນີ້ລະ ເພິ່ນກໍອາສາສະໝັກກັບໃຈ ກັບໄປບ້ານເອງ. ເພິ່ນໂອເວີສະເຕ. ແມ່ນລະ ເພິ່ນໂອເວີສະເຕ. ແມ່ນລະ ເພິ່ນວ່າເພິ່ນພໍແລ້ວ. ພໍແລ້ວ ເພາະວ່າແບບວ່າມັນຄວາມດັນ ແບບມັນ ກໍຄວາມກົດດັນ ກົດດັນ. ເພິ່ນຢ້ານ. ລາວຢ້ານ ລາວແບບວ່າເຮັດໃຫ້ລາວບໍ່ສະບາຍໃຈ ລາວກໍເລີຍຕັດສິນໃຈກັບບ້ານ. ແມ່ນໆ. ອັນນີ້ກໍເຮົາຮູ້ຍິນຂ່າວສຳລັບຜູ້ໜຶ່ງ ກໍຊິມີອີກຢູ່ ແຕ່ວ່າເຮົາບໍ່ໄດ້ຮູ້ຍິນຂ່າວ. ອັນນີ້ເຮົາກໍຄວນເອົາໄປຄິດເນາະ ພີ່ນ້ອງເນາະ. ທົບທວນເນາະ ເພິ່ນວ່າ ທາງການເພິ່ນບອກວ່າໃຫ້ທົບທວນ ແລະ ພິຈາລະນາສະໝັກໃຈກັບບ້ານເນາະ. ອັນນີ້ກະຂໍຝາກໄວ້ ຖ້າຫາກວ່າໃຜມີຄວາມພ້ອມ ຢາກເລີ່ມກັບຕອນນີ້ ກະຖືວ່າດີເນາະ ເພາະວ່າຄັນເຮົາກັບໄປຕອນນີ້ ທາງການເພິ່ນກະຈະຮ່າງໜັງສືໃຫ້ເຮົາ ໂດຍທີ່ເຮົາກັບໄປໃຊ້ຊີວິດແບບປົກກະຕິຢູ່ປະເທດລາວເນາະ. ກະເມືອປຶບ ເຮົາກະອາດຈະເປັນພົນລະເມືອງລາວແບບອັດຕະໂນມັດ ເພາະວ່າເຮົາເມືອໂດຍທາງການ ທາງສະຖານທູດສົ່ງເຮົາເມືອ ດີກ່ອນເຮົາຖືກຈັບສົ່ງເມືອຫັ້ນນາ. ອັນນີ້ກະດີແນວໜຶ່ງ ບໍ່ດີແນວໜຶ່ງ. ກໍໄປຄິດເອົາ ກໍຄືເຮົາວ່າ ເອົາໄປທົບທວນເບິ່ງເນາະ. ອັນນີ້ແມ່ນທົບທວນພິຈາລະນາເບິ່ງເດີພີ່ນ້ອງເດີ. ແມ່ບ້ານກໍຂໍຝາກໄວ້ເນາະ. ອັນນີ້ກໍແມ່ນແຈ້ງການຈາກທາງນະຄອນຫຼວງວໍຊິງຕັນ ດີຊີ ເຮົາກໍມີແຈ້ງການມາຝາກພີ່ນ້ອງພຽງເທົ່ານີ້ແຫຼະເນາະ. ຖ້າຫາກວ່າມີອັນໃດທີ່ວ່າມາແບບໃໝ່ໆເນາະ ເຮົາຈະມາເລົ່າໃຫ້ພີ່ນ້ອງໄດ້ຟັງເດີ. ຜູ້ໃດມີລາຍຊື່ກໍພິຈາລະນາເພີ່ມເຕີມເນາະພີ່ນ້ອງເນາະ. ພົບກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ຂໍລາໄປກ່ອນເດີ. ບາຍບາຍ.